ອົງການໄຈກາໄດ້ສົ່ງເສີມການພັດທະນາວິຊາຊີບຂອງບຸກຄະລາກອນການແພດ ຜ່ານໂຄງການພັດທະນາວິຊາຊີບຢ່າງຕໍ່ເນື່ອງ ສຳລັບພະຍາບານ ແລະ ຜະດຸງຄັນ. ໂຄງການພັດທະນາວິຊາຊີບຕໍ່ເນື່ອງ ມີເປົ້າໝາຍເພື່ອສ້າງຄວາມເຂັ້ມແຂງ ແລະ ສ້າງຂີດຄວາມສາມາດໃຫ້ແກ່ພະຍາບານ ແລະ ຜະດຸງຄັນ. ກິດຈະກຳໂຄງການໄດ້ມີການສົ່ງເສີມທັກສະສຳຄັນໃຫ້ແກ່ພະຍາບານ ແລະ ຜະດຸງຄັນ ໂດຍຜູ້ຊ່ຽວຊານຍີ່ປຸ່ນ ຜ່ານການນຳໃຊ້ນະວັດຕະກຳທີ່ສົ່ງເສີມການຮຽນຮູ້ຢ່າງຕໍ່ເນື່ອງ. ສະບາຍດີ, ຂ້າພະເຈົ້າດີໃຈທີ່ວ່າໄດ້ເຂົ້າຮ່ວມໂຄງການໄຈກາ, ໂດຍສະເພາະແມ່ນໂຄງການຝຶກປະຕິບັດການພະຍາບານ, ຊຶ່ງເຮັດໃຫ້ຂ້າພະເຈົ້າມີຄວາມຮູ້, ຄວາມສາມາດເພີ່ມຂຶ້ນ, ປະສົບການ ແລະ ຄວາມຊຳນິຊຳນານ ໃນການທີ່ຈະໄປດູແລຄົນເຈັບ ແລະ ພໍ່ແມ່ປະຊາຊົນ. ຫຼັກສູດການຝຶກອົບຮົມພະຍາບານ ແລະ ຄູ່ມືປະຕິບັດການພັດທະນາວິຊາຊີບຕໍ່ເນື່ອງສຳລັບພະຍາບານ ແລະ ຜະດຸງຄັນທົ່ວປະເທດ ໄດ້ຮັບການອະນຸມັດຢ່າງເປັນທາງການ, ເຮັດໃຫ້ການເຂົ້າເຖິງການຝຶກອົບຮົມມີຄຸນນະພາບສູງເພີ່ມຂຶ້ນ. This project is implemented in response to specific challenges such as a shortage of skilled nursing personnel, imbalances in health worker distribution, and the need for quality nursing services in developing countries. ໄຈກາຍັງສະໜັບສະໜູນໃຫ້ທຶນໄປແລກປ່ຽນ, ເສີມສ້າງປະສົບການໃນປະເທດຍີ່ປຸ່ນ ແລະ ປະເທດອື່ນໆ ເພື່ອເພີ່ມທະວີການພັດທະນາຄວາມສາມາດຂອງບຸກຄະລາກອນລາວ. ຈາກປະສົບການຂອງຂ້າພະເຈົ້າທີ່ໄດ້ໄປອົບຮົມຢູ່ປະເທດຍີ່ປຸ່ນເນາະ, ກັບມາແລ້ວນຳຄວາມຮູ້ສູ່ການພັດທະນາ, ກໍຄືການມາປັບປຸງຄຸນນະພາບການສຶກສາພະຍາບານ ແລະ ກໍປັບປຸງຄຸນນະພາບການບໍລິການພະຍາບານ ເພື່ອສົ່ງເສີມໃຫ້ສ້າງຄວາມໝັ້ນໃຈໃຫ້ພະຍາບານໃນການດູແລສຸຂະພາບຂອງປະຊາຊົນໃຫ້ສູງຂຶ້ນ. ຜ່ານການສຶກສາຮ່ຳຮຽນຄົ້ນຄວ້າມາຕັ້ງແຕ່ປີ 1 ຮອດປີ 3 ເຊິ່ງຈະມີຫຼາຍວິຊາທີ່ສຳຄັນໃນຄະນະພະຍາບານ. ຫຼັງຈາກທີ່ເຮົາຮຽນພາກທິດສະດີແລ້ວ, ເຮົາຈະມີການຝຶກປະຕິບັດຕົວຈິງຢູ່ໃນຫ້ອງພາກສະແດງຂອງຄະນະ. ຫຼັງຈາກຝຶກປະຕິບັດຢູ່ຫ້ອງທົດລອງ, ພວກເຮົາກໍຈະໄດ້ໄປຝຶກລົງຕົວຈິງຢູ່ໂຮງໝໍ ເພື່ອສົ່ງເສີມສຸຂະພາບຂອງຄົນເຈັບ ຫຼືວ່າປະຊາຊົນ. ຄູສອນ, ຜູ້ຊ່ຽວຊານ, ນັກຮຽນພະຍາບານ ແລະ ຜະດຸງຄັນ ໄດ້ຮ່ວມມືກັນເພື່ອສ້າງຄວາມເຂັ້ມແຂງດ້ວຍຄວາມຮູ້, ການເຮັດວຽກເປັນທີມ ແລະ ມີເປົ້າໝາຍດຽວກັນ ເພື່ອພັດທະນາການປິ່ນປົວສຸຂະພາບໃນ ສປປ ລາວ.